ລືມຖາມແລ້ວ ເປັນແນວໃດເລື່ອງວຽກ ຍັງຊິພາກັນໄປເຮັດຢູ່ບໍ່ ຫຼືວ່າແນວໃດ? ຊິໄປຢູ່. ສົມມຸດວ່າໄດ້ໄປ ຊິໄປເຮັດຢູ່ໃສ? ວຽງຈັນ ສະຫວັນ? ຍັງບໍ່ມີພາສປອດ ຖ້າມີພາສປອດ. ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງ ມາພົບມາພໍ້ກັນກັບເຮົາຄືເກົ່າຄືເດີມພີ່ນ້ອງເອີຍເນາະ. ຢູ່ທີ່ບ້ານນ້ອງຫົວພີ່ນ້ອງເອີຍເນາະ ມາກະມາເຈີຊຸມເພິ່ນກຳລັງຂຸດໜານຜັກຢູ່ພີ່ນ້ອງເອີຍເນາະ. ປາດໂທ້ ກຳລັງລົງມືພີ່ນ້ອງເອີຍເນາະ ລົງມືກຳລັງຊິປູກຜັງອີກລອບທີສອງພີ່ນ້ອງເອີຍເນາະ. ຢູ່ທີ່ພຸ້ນແຫຼະ ບ່ອນໃໝ່ເພິ່ນພີ່ນ້ອງເອີຍເນາະ. ໄປເບິ່ງໄປຊົມນຳກັນພີ່ນ້ອງເອີຍເນາະ. ໂດຍ ເຮົາກໍເຂົ້າມາຍາມແລງໆ ພີ່ນ້ອງເອີຍເນາະ. ສອງພີ່ນ້ອງເພິ່ນກໍ ປາດໂທ້ ເນາະ ພາກັນລຸຍເຮັດສວນຢູ່ພີ່ນ້ອງເອີຍເນາະ ຍາມແລງໆ ເນາະ. ແຕ່ບໍ່ຮູ້ວ່າເພິ່ນເຮັດແຕ່ເຊົ້າພຸ້ນບໍ່ ຫຼືວ່າແນວໃດພີ່ນ້ອງເອີຍເນາະ. ສະບາຍດີ ສະບາຍດີ. ໂດຍເນາະ ພີ່ນ້ອງເອີຍ. ໂອ້ ເປັນຫຍັງໄກ່ຄືລັກເຂົ້າມາໄດ້ເລີຍ? ເຂົ້າໄປທາງພຸ້ນ ເຂົ້າໄປທາງ ມັນເຂົ້າທາງ ບໍ່ ມັນເຂົ້າທາງປະຕູບໍ່ ຫຼືແນວໃດ? ທາງປະຕູ ອ້າຍວ່າເນາະ. ພີ່ນ້ອງເນາະ ທາງໄກ່ກໍເຂົ້າມາເມື່ອກີ້ນີ້ເນາະ. ມັນເຂົ້າມາແຖວນີ້ບໍ່ຈັກເນາະ ພີ່ນ້ອງເອີຍ ເພາະວ່າເພິ່ນຍັງບໍ່ໄດ້ຕອກໄມ້ ເຮັດໄມ້ນະເດ້ ເຮັດໄມ້ເປັນແບບອັນນັ້ນເດ້ ເປັນຄໍເດ້ ຕອກເອົາເນາະ. ຈະເອົາແປ້ນ ນີ້ ເອົາໄວ້ນີ້ກ່ອນພີ່ນ້ອງເນາະ. ຊື້ນ້ຳມາຝາກນ້ອງຫົວກັບນ້ອງຈັນ ຂໍອະນຸຍາດແດ່ເນາະ ຈັກບາດພີ່ນ້ອງເອີຍເນາະ ໃຫ້ນ້ອງຫົວກໍໄດ້ເນາະ ໃຫ້ນ້ອງຈັນກໍໄດ້ເນາະ. ປາດໂທ້ ພີ່ນ້ອງເອີຍເນາະ. ແມ່ນບໍ່? ບໍ່ແມ່ນຕິ? ລົດເຂົາເຮັດທາງ ເຂົາເຈົ້າມາເຮັດທາງບໍ່? ອາດຈະແມ່ນ. ອ້າວ ພີ່ນ້ອງເອີຍເນາະ ມື້ນີ້ພາກັນໄປໃສມາເກາະເນາະ? ໄປກົນມັນ ກົນມັນນາບ່າວ. ໂອ້ ໄປຖອນມັນນາບ່າວ. ໂດຍ. ໂອ້ ຢູ່ໃສນະນ້ອງ? ຢູ່ພຸ້ນ. ໄປເບິດເລີຍບໍ່? ແມ່ ແມ່ກໍໄປ. ໂດຍ. ສາມຄົນເນາະ ໄປເນາະ. ໂດຍ. ແລ້ວແລ້ວບໍ່? ຍັງເອົາຂຶ້ນລົດ ແຕ່ວ່າລົດບໍ່ໄດ້ມາມື້ນີ້ ມື້ອື່ນຈຶ່ງເອົາຂຶ້ນລົດ. ມື້ອື່ນຕ້ອງໄປໃໝ່ເນາະ. ໂດຍ. ພີ່ນ້ອງເອີຍເນາະ ອັນນີ້ຊຸມເຈົ້າເຮັດຕອນໃດຊະນີ້ນະ? ນ້ອງມາແຕ່ກົນມັນລະ ມາແຕ່ຕອນ 2 ໂມງ ແລ້ວນ້ອງກະອັນ ໄປກົດມາ 2 ໂມງ ແລ້ວກໍມາເຮັດນີ້ຕໍ່. ອໍ ພີ່ນ້ອງເອີຍເນາະ ແລ້ວກໍມາເຮັດອີກ ພີ່ນ້ອງເອີຍເນາະ. ຊິປູກຫຍັງແດ່ນີ້ນ້ອງ? ປູກໝາກແຕງກັບໝາກເຜັດ. ສອງຢ່າງນີ້ບໍ່? ໂດຍ. ປູກໝາກແຕງນີ້ໄດ້ຂາຍຍ້ອນໄດ໋ນີ້ເນາະ. ໝາກເຂືອຍັງປູກຜັກ ຢູ່ສວນອັນນັ້ນນະ ເພິ່ນອັນນັ້ນແຫຼະ ພີ່ນ້ອງເອີຍເນາະ. ເກັບກິນແຫຼະເນາະ. ເມື່ອຍບໍ່ນ້ອງຈັນ? ກໍບໍ່ໄດ້ເມື່ອຍປານໃດ. ຈັກຄົນໄປຖອນມັນນະ? ຫຼາຍຄົນ. ເຂົາເຈົ້າເອົາແຮງບໍ່? ແມ່ນ. ຮອດບໍ່ 30 ຄົນ? ບໍ່ຮອດ 18 ຄົນ. ເກືອບ 20 ເນາະ. ໂອ້ ກໍຫຼາຍເຕີບຢູ່ຊະເນາະ. ເຂົາເຈົ້າຈ້າງລົດຂົນເອົາບໍ່? ຈ້າງລົດຂົນບໍ່? ແມ່ນ. ມັນນີ້ແຫຼະ ຖ້ຽວໜຶ່ງເຂົາເຈົ້າເອົາເທົ່າໃດຫະເນາະ? ລ້ານ 2. ຖ້ຽວໜຶ່ງລ້ານ 2. ອໍ. ລົດໃຫຍ່ເດ້ ລົດນັ້ນ ລົດແກ່ຫີນຫັ້ນບໍ່? ລົດຕາມ ລົດຢີນ ລົດຢີນ ລົດດຳເນາະ. ເພິ່ນເອົາຂົນຕິ? ພີ່ນ້ອງເອີຍເນາະ ກໍເມື່ອຍໆຢູ່ເດ້ມື້ນີ້ເນາະ. ບໍ່ໄດ້ເມື່ອຍປານໃດ ມື້ອື່ນເອົາຂຶ້ນລົດ ມື້ອື່ນ ມື້ອື່ນພຸ້ນຊິເມື່ອຍເນາະ. ສວນຢູ່ໝ່ອງໃດຫັ້ນເນາະ? ກາຍທາງເຂົ້າບ່ອນໂຮງຮຽນຫັ້ນ. ໄກບໍ່ຈາກເຂົ້າຈາກໝ່ອງໂຮງຮຽນ? ບໍ່ໄດ້ໄກປານໃດ. ເພື່ອວ່າມາມື້ອື່ນຢ້ານບໍ່ພໍ້ຫັ້ນນະ ເຂົ້າໄປເບິ່ງຫັ້ນນະ. ເຂົ້າໄປລະກາຍນາ. ຮະ? ກາຍນາ. ແມ່ນ. ມີນາຄົນບໍ່? ນາຂອງລຸງນ້ອຍ. ອໍ. ບ່ອນໄມ້ມັນ ໄມ້ມັນກະບົກ ບ່ອນໜອງ ເຂົ້າໄປຫັ້ນຮອດທາງເຫັນທຸກຄົນ. ຈັກໂມງຈຸເຈົ້າໄປ? ໄປແຕ່ເຊົ້າ. ມື້ອື່ນໜ້າຈະແລ້ວໄວ ມີແຕ່ເອົາຂຶ້ນລົດຊື່ໆ ຄົນທາງ ປະມານຕອນທ່ຽງໜ້າຈະແລ້ວ. ເພາະວ່າຢາກໄປເບິ່ງໄປຫຍັງເນາະ ພາ FC ລຸຍສວນມັນ ໝ່ອງນ້ອງຫົວກັບນ້ອງຈັນໄປຖອນ ພີ່ນ້ອງເອີຍເນາະ. ແລ້ວຂອງເພິ່ນນີ້ກໍຄືແບບຂອງຊຸມເຈົ້າກໍຊິເລີ່ມຖອນແມ່ນບໍ່? ແມ່ນ. ສວນກໍຕິດກັນແຫຼະ ສວນນ້ອງ ຢູ່ໃກ້ໆກັນນະ. ແມ່ນ. ໂອ້ ພໍດີແຫຼະ ສາຊິໃຫ້ FC ເບິ່ງ ພີ່ນ້ອງເອີຍເນາະ. ສວນນ້ອງມີແຕ່ຫຍ້າ ມີແຕ່ຫຍ້າບໍ່? ບໍ່ມີມັນ. ມັນຄືຊິບໍ່ຫຼາຍຕິ? ແມ່ນ. ຫົວມັນກໍຊິບໍ່ໃຫຍ່ປານໃດດອກເນາະ ຂ້ອຍເນາະ. ບໍ່ໄດ້ງາມ ຄະແນນມັນບໍ່ງາມເດ້. ດິນປູກຈັກປີແລ້ວນະ? ຫຼາຍປີແລ້ວ ຫຼາຍປີແລ້ວເນາະ. ໂອ້ ຄືຊິຫົວບໍ່ໃຫຍ່ປານໃດຊະ. ຄະແນນຄືແບບນີ້ເນຍ ປູກມັນໃສ່ແລກໆນີ້ຄືຊິໄດ້ຢູ່ ນີ້ຄືຊິຫົວໃຫຍ່ຢູ່. ຄືບໍ່ປູກມັນເທດໃສ່ເນາະ? ມັນຫຍັງ? ມັນແກວຫັ້ນເດ້ ປູກໃສ່. ປູກຢູ່ສວນ ທີ່ວ່າແມ່ເຈົ້າເອົາໄປປູກຫັ້ນນະ. ແມ່ນ. ໄປປູກຢູ່ນີ້ກໍເຈົ້າວ່າຫົວໃຫຍ່ຢູ່ບໍ່ຈັກເຂົາວ່າເນາະ. ໂພນແຖວນີ້ເຈົ້າວ່າມີສົມບັດບໍ່ຈັກ ຂຸດໄປຂຸດມາເຈີສົມບັດນີ້ໂຢ ຄັກແລ້ວ. ຮະ? ອ້າວ ບໍ່ແນ່ເດ້ເນາະ ຄົນແຕ່ກີ້ເຂົາເຈົ້າຝັງແມ່ນ. ບ່ອນນີ້ນະ ຄືແບບຕົ້ນຂີ້ເຫຼັກ ພີ່ນ້ອງເອີຍເນາະ ຕົ້ນຂີ້ເຫຼັກຫຼາຍຕົ້ນເລີຍເນາະ. ຢູ່ບ່ອນເຮືອນນ້ອງຫົວເພິ່ນ ພີ່ນ້ອງ ມີພຸ້ນ ມີຕົ້ນນັ້ນຕົ້ນນັ້ນ ແລ້ວກໍມຸມນັ້ນເນາະ ແລ້ວກໍ ມື້ນີ້ພັດອາກາດແບບຍາມແລງໆ ພັດຄືວ່າແບບອຸ່ນລົງ ພີ່ນ້ອງເນາະ ອຸ່ນຂຶ້ນຊະດອກ ບໍ່ແມ່ນອຸ່ນລົງເນາະ ອຸ່ນຂຶ້ນ ບໍ່ເຢັນປານໃດ ພີ່ນ້ອງ. ປະມານຊ່ວງຈັກໂມງລະ ປະມານເກືອບ 5 ໂມງ ພີ່ນ້ອງເອີຍເນາະ ບໍ່ໜາວປານໃດເນາະ. ພາກັນກິນເຂົ້າແລງແລ້ວບໍ່ນ້ອງ? ຍັງ. ຍັງບໍ່? ນ້ອງຈັນນີ້ເບິ່ງຄືຊິເມື່ອຍແຮງຢູ່ ນ້ອງຈັນນີ້ມາແລ້ວກໍມາເຮັດວຽກ. ລືມຖາມແລ້ວ ເປັນແນວໃດເລື່ອງວຽກ ຍັງຊິພາກັນໄປເຮັດຢູ່ບໍ່ ຫຼືວ່າແນວໃດ? ຊິໄປຢູ່. ສົມມຸດວ່າໄດ້ໄປ ຊິໄປເຮັດຢູ່ໃສ? ວຽງຈັນ ສະຫວັນ? ຍັງບໍ່ມີພາສປອດ ຖ້າມີພາສປອດຊິໄປໄທ. ໂອ້ ຢາກໄປໄທເລີຍ? ແຕ່ວ່າບໍ່ມີເງິນເຮັດບັດແລ້ວກໍເລີຍໄປ. ອໍ ຢາກໄປໄທເລີຍບໍ່ນີ້ນະ? ເອົາ ບໍ່ຢ້ານບໍ່? ບໍ່ຢ້ານວ່າເຂົາເຈົ້າຊິຫຼອກໄປເຮັດອັນນັ້ນອັນນີ້ບໍ່? ເພາະວ່າໃຫ້ເອື້ອຍຊອກໃຫ້ເດ້ ໃຫ້ອ້າຍ. ເອື້ອຍ ເອື້ອຍ ລາວຫາກໍມາມື້ຊືນນີ້ ລາວມາແຕ່ເຮັດວຽກແຕ່ໄທ. ເອື້ອຍລູກນ້າສາວ. ອໍ ເຂົາເຈົ້າມາບ້ານບໍ່? ແມ່ນ. ເຂົາເຈົ້າເຮັດວຽກກ່ຽວກັບຫຍັງຫັ້ນນະນ້ອງ? ຂາຍເຄື່ອງ ແລະ ຜົວລາວຫັ້ນຂາຍເຄື່ອງທາງອັນ ອີຫຍັງເຂົາເອີ້ນ ເຮັດ ໃຊ່ ໄຟຟ້າບໍ່? ຮະ? ກ່ຽວກັບໄຟຟ້ານີ້. ອຸປະກອນໄຟຟ້າ. ແມ່ນ ຂາຍເຄື່ອງນຳ ແລ້ວກໍເມຍລາວຢູ່ຮ້ານເຝີ ຮ້ານເຂົ້າປຽກ. ໃສ່ນ້ອງຫົວດູ ນ້ອງຈັນ ໄມ້ອ້າຍ ນ້ອງຈັນຂຸດຢ່າງດຽວ. ຖາມ ມັກລະເບີດ ຂ້ອຍບຶ້ມ ລະວັງລະເບີດເດ້. ເອົາ ຕໍ່ ນ້ອງຢາກຮູ້ວ່າແບບລາວມາແບບ ມາພັກຜ່ອນບໍ່ ຫຼືແນວໃດ? ລາວມາເພາະວ່ານ້ອງສາວຂອງອາກິ ອາກິໃຊ່ບາດ. ອັນນັ້ນນ້ອງສາວລາວຊິເອົາຜົວເດ້ ເຂົາຊິເຮັດງານດອງ. ອໍ ເຂົາເຈົ້າຊິເຮັດງານແຕ່ງ. ແມ່ນ. ອັນນັ້ນແລ້ວງານແຕ່ງແລ້ວເຂົາກໍໄປອີກ. ອໍ ພີ່ນ້ອງທາງໃດນີ້ນະ? ອັນ ພີ່ນ້ອງທາງພໍ່ ເປັນລູກຂອງນ້ອງສາວຂອງພໍ່. ອໍ ກ່ອນ ລູກຂອງນ້ອງສາວຂອງພໍ່ເຈົ້າ. ແມ່ນ. ໂອ້ ພີ່ນ້ອງກັນແທ້ໆນີ້ແຫຼະຊະເນາະ. ແມ່ນ. ກໍຄືແບບເຂົາເຈົ້າໄປເຮັດວຽກດົນແລ້ວບໍ່ເນາະ? ແບບວ່າເຂົາເຈົ້າໄປຢູ່ໄທນີ້. ອັນ ຕອນນັ້ນຫັ້ນ ລາວໄປເຮັດວຽກຫັ້ນ ລາວຢູ່ຫັ້ນ 2 ປີບໍ່ເລີະ. ແລ້ວລາວກໍຖືພາ ຖືພາແລ້ວລາວມາບ້ານ ມາຄອດຢູ່ບ້ານ ແລ້ວກໍເມຍລາວຄອດລູກ ແລ້ວລາວກໍໄປອີກ ໄປອີກແລ້ວຫາກໍມານີ້. ຢູ່ຫຼາຍປີເຕີບເນາະ. ແມ່ນ. ໃນໝູ່ບ້ານນີ້ຄືຂ້ອຍຮູ້ວ່າພີ່ນ້ອງຂອງສາວບຸດກໍໄປ ນ້ອງບຸດນະ ແມ່ນບໍ່? ແມ່ນ. ເຮືອນຕິດກັບເຮືອນສາວບຸດຫັ້ນເດ້ ເຮືອນຫຼັງແປດ. ລູກສາວຂອງເຮືອນ. ກໍໄປຢູ່ ແຕ່ບ້ານນ້ອງຫັ້ນ ຢູ່ບ້ານນ້ອງຫັ້ນຜູ້ໜຶ່ງໄປຢູ່ໄທ. ອັນນີ້ກໍຄືໃນຄວາມຄິດເຈົ້າຕອນນີ້ ເຈົ້າວ່າຖ້າໄປເຮັດວຽກນະ ຢາກຂ້າມໄປໄທເລີຍບາດນີ້? ແມ່ນ. ບໍ່ໄດ້ຢາກເຮັດຢູ່ບ້ານເຮົາ. ຈັນເດ້? ຢາກໄປໄທຄືກັນ. ໂດຍ. ຢາກລອງເບິ່ງເນາະ. ໂດຍ. ກໍໂອເຄຢູ່ໄດ໋ພີ່ນ້ອງ ກໍໜ້າສົນຢູ່ເນາະ ເພາະວ່າໄປເຮັດວຽກຢູ່ໄທແລ້ວມັນມີໂອກາດໄດ້ເກັບເງິນເກັບຄຳ ພີ່ນ້ອງເອີຍເນາະ. ເງິນເດືອນກໍຊິແພງຢູ່. ສົມມຸດວ່າເປັນແມ່ບຸງແມ່ບ້ານນີ້ກໍເງິນເດືອນໝື່ນຂຶ້ນໄປ ພີ່ນ້ອງເອີຍເນາະ. ເຮົາກໍຊິໄດ້ເກັບຢູ່ ຄັນແມ່ນວ່າກິນຢູ່ນຳເຂົາເຈົ້າເນາະ ນ້ອງຫົວເນາະ. ແບບວ່າ ເຫັນບໍ່ ຢູ່ເຂດແຖວບ້ານຊຸມຂ້ອຍນະ ເຂົາເຈົ້າມີແຕ່ ເຂົາເຈົ້າມັກໄປອັນເຮັດວຽກຢູ່ໄທຫຼາຍ ພີ່ນ້ອງເອີຍເນາະ. ເພິ່ນບໍ່ຄ່ອຍໄດ້ເຮັດດອກງານຢູ່ແຖວບ້ານເຮົານະ ສ່ວນໃຫຍ່ມີແຕ່ໄປຢູ່ຝັ່ງໄທ. ຢູ່ແຖວເຮົານີ້ເງິນເດືອນມັນຊິຖືກ. ແມ່ນ. ຢູ່ໄທມັນຊິ ໂອ້ ພີ່ນ້ອງເອີຍເນາະ ຂຸດ ມື້ ບໍ່ຮູ້ວ່າມື້ໃດແຫຼະເພິ່ນຊິລົງມືປູກ ພີ່ນ້ອງເອີຍເນາະ. ຢູ່ພີ້ເພິ່ນກໍຂຸດແລ້ວ ຝັ່ງນີ້ນະຊິຂຸດມື້ກ່ອນມັ້ງໂຕນີ້ເນາະ. ອັນນີ້ຂຸດຫວ່າງຕອນຊ່ວງປະມານ 2 ໂມງ 2 ໂມງຫາ 3 ໂມງຫັ້ນມັ້ງ ນີ້ ພີ່ນ້ອງເອີຍເນາະ. ແຕ່ຍັງເຫຼືອຝັ່ງນີ້ບາດນີ້ ລາວກໍຊິຂຸດໄປເລື້ອຍໆແຫຼະພີ່ນ້ອງ ຂຸດຈົນມັນສຸດພຸ້ນແຫຼະເນາະ ນ້ອງຫົວເນາະ. ຄືບໍ່ເອົາເປັນແບບຂຸມຫານ້ອງຫົວ ຄືບໍ່ເອົາເປັນແບບຂຸມຫາວະ ຂຸດເປັນຂຸມເປັນຂຸມແມ່ນວະ. ເຮົາຊິປູກໝາກເຜັດ ຂຸດອັນນັ້ນ. ແຕ່ວ່າອັນນີ້ປູກໝາກແຕງເນາະ. ແມ່ນ. ປູກໝາກແຕງເອົາ ພີ່ນ້ອງເອີຍເນາະ. ພີ້ ທາງແມ່ຕູ້ ແມ່ຕູ້ໄປໃສ? ອອກນອກ ອອກນອກເນາະ. ພີ່ນ້ອງເອີຍເນາະ ກຳລັງລົງມືນີ້ແຫຼະ ອີກບໍ່ດົນຈັກໜ້ອຍກໍໄດ້ກິນແຫຼະບ່ອນນີ້ເນາະ. ໄດ້ຊິໄດ້ກິນຈັກໂຕ ໄດ້ກິນຫັ້ນແຫຼະ ຊິໄປທາງໃດ ຄະແນນລົງມືປູກ ຂະໜາດຜັກຍັງໄດ້ກິນແຫຼະ. ຢ້ານມັນບໍ່ເປັນ ເປັນ ບໍ່ເປັນເຮົາກໍປູກໃໝ່ ເອົາມາປູກໃໝ່ໃນໝາກແຕງກໍໄດ້ເນາະ. ໝາກແຕງຫັ້ນອອກແລ້ວ ໝາກແຕງນະ ເອົາມາກ້າພີ້ກໍໄດ້ ເຂົາວ່າເນາະ. ບໍ່ໄດ້ ປູກຫັ້ນເລີຍ. ແຕ່ວ່າໝາກພິກນີ້ ວ່າແຕ່ວ່າໝາກພິກນີ້ອ້າຍວ່າກໍໜ້າຊິອອກຢູ່ ຄະແນນໃນໃໝ່ເນາະ. ພີ່ນ້ອງເອີຍເນາະ ໄປຊະເນາະ ໄປເລາະເບິ່ງຜັກເພິ່ນອີກກ່ອນ ຈັກເລັກຈັກນ້ອຍ ພີ່ນ້ອງເອີຍເນາະ. ຂຸດຊຸດພຸ້ນແລ້ວກໍພັກຜ່ອນ ຫາກິນເຂົ້າກິນນ້ຳເນາະນ້ອງ. ມື້ອື່ນສູ້ງານຕໍ່ ພີ່ນ້ອງເອີຍເນາະ. ເຮັດອັນນີ້ຄູໝາກແຕງ ພີ່ນ້ອງ ຊິປູກໝາກແຕງເນາະ. ເນາະ ປະມານນີ້ແຫຼະເນາະ. ທາງນ້ອງໆເພິ່ນຄືຊິພາກັນໄປກິນເຂົ້າກິນນ້ຳບາດນີ້ເນາະ. ຜນະ ພີ່ນ້ອງບໍ່? ຜູ້ໄປກ່ອນຫັ້ນພີ່ນ້ອງ. ຜູ້ຕາມຫຼັງເປັນໃຜຊະ? ຕາມຫຼັງຫັ້ນຄົນໃນບ້ານ. ຄົນໃນບ້ານ. ຂໍມື້ອື່ນອີກ ມື້ນະ ມື້ກ່ອນມາ. ຊຸມເຈົ້າກໍມາ ຊຸມເຈົ້າກໍລຸຍໂລດເນາະ. ເອົ້າ ຊິບນ້ຳດູຈັກບາດ. ຂອບໃຈ. ກິນນ້ຳເຢັນໆເດີ ສະຕິງເດ້ຫາ ນ້ຳແດງ ເສີມອັນນັ້ນເດ້ ຕົວລຸ່ມຫັ້ນເດ້ ບໍ່ແມ່ນ ຕົວນັ້ນສະຕິງ ເອົາໃຫ້ນ້ອງຈັນກິນດູ ສະຕິງ ເອົາໃຫ້ກິນນ້ຳສະຕິງ ພັດເປັນແນວໃດ? ຢ້ານມັນບໍ່ແຊບບໍ່ສະຕິງ? ບໍ່ມັກກິນບໍ່? ແຊບ. ຜັກກາດຢ່ອນໄວ້ຫຼາຍເຕີບແຫຼະພີ່ນ້ອງ ຜັກກາດໜອງຫົວ. ມື້ນັ້ນກໍໄດ້ກິນສົມຜັກນຳລາວແຫຼະເນາະ ສົມຜັກອັນແມ່ໃຫຍ່ ອັນແມ່ໜອງຫົວ ອັນແມ່ນົມ ພີ່ນ້ອງເອີຍເນາະ. ອໍ ຜັກບົວ ມີແຕ່ເກັບກິນກັບອັນນັ້ນແຫຼະນີ້ ກັບອັນ ກັບລາບເນາະ ກັບລາບ ອັນລາບງົວ ລາບຫຍັງກໍແລ້ວແຕ່ພີ່ນ້ອງເອີຍເນາະ. ຂຽວງາມອີ່ຫຼີພີ່ນ້ອງ ຍອມຮັບເລີຍວ່າຂຽວ ຂຽວ. ອັນນີ້ໄກ່ມັນບິນໃສ່ບໍ່ນ້ອງ? ມັນຄືອັນນັ້ນບໍ່ແຫຼະ ມັນຄືຫຍໍ້ລົງບໍ່ແຫຼະ? ມັນຫົດຕະຫຼອດ ແລ້ວມັນກະອັນນັ້ນ. ສະແດງໃບໂຕທີ່ວ່າມັນແກ່ ມັນແກ່ແລ້ວມັນເລີ່ມອັນນັ້ນບາດນີ້ ມັນອ່ອນເດ້ ມັນເຜື່ອຍລົງບາດນີ້ເນາະພີ່ນ້ອງ. ມັນງາມຫັ້ນນະ. ອັນນີ້ໝາກແຕງເພິ່ນພີ່ນ້ອງ ຫົດຫາກະຢ່າບໍ່ນີ້ ຫຼືແນວໃດ? ບໍ່ ຫົດແຕ່ເຊົ້າ. ເອົ້າ ຄືຍັງຊຸ່ມຢູ່ຊະ? ອັນນັ້ນເນາະ ຮະ ອັນສາວເຕງລາວໄປຕັກນ້ຳນີ້ລະ ຍັງບໍ່ທັນໄດ້ປິດນ້ຳ ແລ້ວລາວກໍຫົດໃສ່ຖົງ. ອໍ ຕອນທ່ຽງ. ຫົດໃສ່ທໍ່ກ່ອນຕິ ເອີ ຫົດໃສ່ນີ້ກ່ອນເນາະ. ຜັກແບບນີ້ນະ ຄືຢູ່ ຜັກປອດສານພິດນະ ກິນກໍບໍ່ຢ້ານ ມັນຂຽວກໍບໍ່ຢ້ານ ແຕ່ວ່າຜັກເຮົາຊື້ຢູ່ນຳເຂົາເຈົ້າຂາຍນະ ເຮົາຢ້ານພີ່ນ້ອງ ແບບນີ້ເຮົາຕ້ອງລວກກິນ. ເຂົາໃສ່ປຸຍບໍ່? ແມ່ນ ໃສ່ປຸຍແຫຼະ ເຂົາເຈົ້າໃສ່ປຸຍເລັ່ງປຸຍຫຍັງເດ້. ຄະແນນ ໃສ່ປຸຍໃຫ້ມັນງາມ. ແມ່ນ ໃຫ້ມັນງາມ ໃຫ້ມັນຂຽວ ເວລາເອົາມາຂາຍມັນກໍຂຽວງາມຂະໜາດນີ້. ມັນຕົວນັ້ນເຮົາຫົດຕະຫຼອດມັນຊິຕາຍເບິດ. ໃສ່ມັນກິນນ້ຳຫຼາຍແຫຼະ ອ້າຍວ່ານະເນາະ. ໃສ່ມັນກິນນ້ຳຫຼາຍ. ໂອ້ ຫົດນ້ຳຫຼາຍມັນເຄັມບໍ່ຈັກເຂົາວ່າ. ອັນນີ້ຄືຫຍຸບລົງແບບນີ້ເນາະ. ເຮົາຫົດນ້ຳຕະຫຼອດ. ອໍ ມັນຊຸ່ມແຮງແລ້ວເຂົາວ່ານີ້ເນາະ ມັນກໍເລີຍເຮັດໃຫ້ອັນນັ້ນມັນຕາຍພີ່ນ້ອງເອີຍ. ຜັກອັນນີ້ກໍແບບມັນເປັນ ມັນໃຫຍ່ຄັກໆນີ້ ໂອ້ ຄັກ ເອົາໃສ່ນ້ຳຈິ້ມພີ່ນ້ອງເອີຍເນາະ ນ້ຳຈິ້ມຊີຟູດ. ໂອ້ ສຸດຍອດເລີຍນ້ອງຫົວເອີຍ ກິນກັບອັນນ່າ ປາພີ່ນ້ອງເອີຍເນາະ ກິນກັບລາບປູລາບປາ ກໍແຊບພີ່ນ້ອງເອີຍເນາະ. ມື້ອື່ນພີ່ນ້ອງຊິ ຄະແນນວ່າໄປຖືກກໍຊິຢາກໄປຢູ່ ໄປໝ່ອງນ້ອງຫົວເພິ່ນຖອນມັນນະ ໄປໝ່ອງເພິ່ນເກັບມັນນະ. ເຂົ້າໝ່ອງໂຮງຮຽນນີ້ບໍ່? ກາຍໂຮງຮຽນນີ້ ບ່ອນເຮືອນຫັ້ນ ເຮືອນຫຼັງຫັ້ນ. ເຮືອນຫຼັງໃດ? ເຮືອນເປນຫັ້ນເດ້ ບ່ອນນັ້ນ ແລ້ວກໍທາງເຂົ້າຂ້າງນັ້ນ. ບໍ່ ຂຶ້ນໝ່ອງ ຈະວ່າຈັ່ງໃດ ໝ່ອງຂ້ອຍຈອດລົດໃນເທິງຫັ້ນບໍ່? ໜ້າຈະແມ່ນ ເຫັນແລ້ວເຮືອນບ່ອນນັ້ນຫັ້ນເດ້ ເຮືອນ ໃກ້ໂຮງຮຽນນີ້ກໍ ເຮືອນ ເຮືອນຫຼັງໃຫຍ່ ໆ. ແມ່ນ ແລ້ວກໍໄປ ເຮືອນດິນບໍ່? ແມ່ນ ເຮືອນດິນຫັ້ນກໍແມ່ນ ເຮືອນແປນຫັ້ນກໍແມ່ນ ເຮືອນ ສທ ເຂົາເຮັດ. ອໍ ເຫັນໄໝ ແບບພາກນີ້ເດ້ ແລ້ວພາກນີ້ກໍທາງໄປສວນເລີຍ. ມັນຢູ່ຟາກນີ້. ແມ່ນ ມີແຕ່ບ່ອນດຽວແຫຼະ ທາງເຂົ້າບ່ອນນັ້ນນະ ໃກ້ໂຮງຮຽນ. ອໍ ເປັນໃດລົດຊາດ? ບໍ່ ລົດ ອັນນີ້ເປັນ ບໍ່ຮູ້ວ່າເປັນຂອງໄທຫຼືຂອງຫຍັງ ຂອງຫວຽດນາມເນາະ. ເປັນຈັ່ງໃດລົດຊາດຂອງຫວຽດນາມ? ຂອງເຈົ້າເດ? ແຊບ. ເບິດເລີຍ? ເບິດ. ໂອ້ ພີ່ນ້ອງເອີຍເນາະ ເສີມ ເສີມ ແກ້ເມື່ອຍ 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 ພີ່ນ້ອງເອີຍເນາະ. ມາແຕ່ອັນນັ້ນເມື່ອຍໆເນາະ ມາແຕ່ຖອນມັນ. ຝັ່ງນັ້ນຂອງໃຜຊະ ມັນ? ແມ່ນ ຂອງນ້າບ່າວ. ອໍ ຂອງນ້າບ່າວເຈົ້າບໍ່? ແມ່ນ ຂອງສາວພອນ. ເອີ ຄືບໍ່ເຫັນງາມເນາະ. ໝົດ ງົວເຮັດໝົດ. ງົວເຮັດບໍ່ນີ້ນະ? ແມ່ນ. ເອົ້າ ຂ້ອຍຄິດວ່າເຂົາເຈົ້າຖອນແລ້ວ ບໍ່ແມ່ນເນາະ? ບໍ່. ອໍ ງົວເຮັດ. ອໍ ພີ່ນ້ອງເອີຍເນາະ. ກໍບໍ່ໄດ້ນັ້ນຕິເນາະ ກໍຊິຫຼຸບທຶນແລ້ວນີ້ເນາະ. ບໍ່ງາມພີ່ນ້ອງ ງົວເຂົ້າໄປຮື້ເບິດເລີຍເນາະ. ແບບນີ້ບໍ່ ຂອງຢູ່ໃນເຮືອນເຈົ້າກໍໄດ້ ຫົວມັນນະ ມັນນ້ອງນະ ຢູ່ໃນສວນເຈົ້ານະ ແບບນີ້ບໍ່? ມີແຕ່ຫຍ້າ ມັນກໍແບບນີ້ແຫຼະ ມັນບໍ່ງາມ ແຕ່ມັນມີແຕ່ຫຍ້າ ມັນ ຂີ້ຮ້າຍພີ່ນ້ອງເອີຍເນາະ ນີ້ຂີ້ຮ້າຍ ຈັກຊິໄດ້ຫົວມັນຊ່ຳໃດເນາະ. ໂອ້ ດິນເພິ່ນນີ້ເພິ່ນກໍຊວນມ້ຽນພີ່ນ້ອງເນາະ ຕ້ອມມ້ຽນກໍດີຄືກັນເນາະ ໄວ້ເທພື້ນພີ່ນ້ອງເອີຍເນາະ. ເຫັນບໍ່ ເວລາຝົນຕົກແລ້ວມັນໄຫຼເຂົ້ານີ້ ເຮືອນເພິ່ນນີ້ ມັນຍັງເປັນຄູຢູ່ເລີຍພີ່ນ້ອງເອີຍ ນີ້ ຄູ ໄຄແນ່ແຕ່ຍາມນີ້ເນາະ ຍາມນີ້ມັນບໍ່ອັນນັ້ນ ບໍ່ເປິບໍ່ເປື້ອນພີ່ນ້ອງ ມັກຢູ່ຍາມນີ້ກໍໄດ້. ອ້າຍກິນເຂົ້າແລ້ວ? ແຕ່ວ່າຍາມໜາວບໍ່ມັກຂ້ອຍ. ກິນເຂົ້າແລ້ວບໍ່? ຂ້ອຍກິນແຕ່ເຂົ້າເຊົ້າແຫຼະ ຊິໄປກິນເຂົ້າແລງແລ້ວບາດນີ້. ກິນເຂົ້າກ່ອນ. ຮະ? ກິນເຂົ້າກ່ອນ. ບໍ່ເປັນຫຍັງ ຊິເນາະ ມີຫຍັງກິນ ອັນ ກິນເຂົ້າກ່ອນ. ປົ່ນໜູ. ຮະ? ໄດ້ໜູມາແຕ່ໃສ? ໜູນ້ອງຊາຍໃສ່ກັບມື້ເຊົ້ານີ້ ແຕ່ວ່າບໍ່ໄດ້ເຮັດກິນ ມົວແຕ່ໄປກົນມັນ ແລ້ວກໍເລີຍ ອັນ ໂອ້ ນ້ອງຊາຍເຈົ້າໄປໃສ່ກັບແລ້ວໄດ້ໜູບໍ່? ແມ່ນ. ໂອ້ ໝານເນາະ ໄດ້ຈັກໂຕນະ? ໄປສອງໂຕ ໂຕນ້ອຍໆ. ຊ່ຳໃດ? ນ້ອຍ ຈັກຊ່ຳໃດ. ຊ່ຳໂປ້ມືບໍ່? ບໍ່ ກັນໃຫຍ່. ແລ້ວໂຕນ້ອຍໆ ເອົາຊ່ຳໂປ້ມື. ບາງເຊົ້ານີ້ ບ່າວບຸນກັບບ່າວຈັນເຂົ້າມາຢູ່ບໍ່? ໂດຍ ລາວເຂົ້າມາຕອນທ່ຽງ. ແມ່ນບໍ່ ຕອນທ່ຽງ? ຕອນທ່ຽງ ນ້ອງໄປແຕ່ ນ້ອງມາແຕ່ກົນມັນລະ. ອໍ ໄດ້ເຈີກັນຢູ່. ແມ່ນ. ເດີນທາງແລ້ວເນາະ. ໂດຍ. ເມືອບ້ານແລ້ວ ບ່າວຈັນ ບ່າວບຸນ ພີ່ນ້ອງເອີຍເນາະ. ກໍເລີຍຂໍ ເມືອວຽກ ພີ່ນ້ອງເອີຍເນາະ ເມືອວຽກເນາະ. ດຽວກໍພຸ້ນແຫຼະ ຟັງເບິ່ງຫຼາຍມື້ພຸ້ນແຫຼະ. ຕອນນີ້ທີມງານກໍມີກັນຢູ່ປະມານສາມຄົນຢູ່ຕອນນີ້ເນາະ ມີບ່າວບຸນ ບ້ານປ່າ ບ່າວຊຽງ ແລ້ວກໍເຮົາເນາະ ຢູ່ເຊໂປນນີ້ແຫຼະ ພີ່ນ້ອງເອີຍເນາະ. ກະຊິ ບັນຍາກາດກະຊິງຽບເຫງົາແບບນີ້ແຫຼະເນາະ ຍາມແລງໆ ພີ່ນ້ອງເອີຍເນາະ. ບໍ່ໄລ ແລ້ວກໍລຸງເຫີມຍັງບໍ່ທັນໄດ້ຂຶ້ນມາ. ແມ່ນ ດົນເນາະ ລຸງເຫີມເມືອເນາະ. ແມ່ນ. ຕັ້ງແຕ່ມື້ເຈາະນ້ຳບ້ານເຈົ້າພຸ້ນບໍ? ແມ່ນ. ເນາະ ແລ້ວກໍຍາວເລີຍເນາະ. ເປັນແນວໃດ? ຮະ? ເພິ່ນຜົວບັດນີ້ບໍ່? ຮະ? ບໍ່? ຈັກເດີວ່າ ແລ້ວກໍ ຢູ່ດີໆກໍເປັນແນວໃດນ້ອງ? ເປັນຫຍັງ? ບໍ່ໄດ້ເປັນຫຍັງ. ເນາະ ເອົາໆໆ ຊະເນາະ ຍັງຢູ່ພະລານຕອນນີ້ ລຸງເຫີມກັບບ່າວໄລ ເຂົາເຈົ້າຖ່າຍວຽກຖ່າຍງານຢູ່ພຸ້ນເນາະ. ເອົາ ຢູ່ດີມີແຮງຊະເນາະ ໄວ້ພໍ້ກັນໃໝ່ພີ່ນ້ອງມື້ອື່ນເນາະ. ມື້ນີ້ກໍຂໍໂຕແລ້ວພີ່ນ້ອງ ຄ່ຳມືດຕື່ນຕາແລ້ວເນາະ ຄ່ຳແລ້ວເດ້. ສະບາຍດີ. ຄ່ຳແລ້ວເດ້ພີ່ນ້ອງເອີຍເນາະ. ໂອ້ ຕົ້ນຫຍັງຊະນ້ອງເນາະ? ບໍ່ຮູ້. ດອກມັນຄືງາມແທ້ເນາະ. ໂອ້ ພີ່ນ້ອງເອີຍເນາະ ງາມອີ່ຫຼີ ເປັນຍ່ອຍໆແບບນີ້ເລີຍນີ້ເນາະ. ໂອ້ ຄືໄມ້ຟອຍນີ້ແຫຼະພີ່ນ້ອງເນາະ. ເອົາ ພົບພໍ້ກັນໃໝ່ ຢູ່ດີມີແຮງ ຂອບຄຸນຫຼາຍໆທີ່ຕິດຕາມເດີພີ່ນ້ອງເດີ. ເອົາ ສະບາຍດີພີ່ນ້ອງເອີຍເນາະ.